ນີ້ຄືເຮືອນ ບ່ອນແຕ່ງຢູ່ຄົວກິນເຂົາເຈົ້າ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ ພີ່ນ້ອງເອີຍ. ເອົາ EP ນີ້ບ່າວໂນດກໍພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຕອນເຊົ້າໆ ຢູ່ທີ່ບ້ານອາງໍເນາະ ເປັນໝູ່ບ້ານປາໂກະ. ດຽວເຮົາໄປເບິ່ງບັນຍາກາດນຳກັນວ່າຈະເປັນແນວໃດ. ພີ່ນ້ອງເອີຍ ໝູ່ບ້ານອາງໍກໍເປັນໝູ່ບ້ານໜຶ່ງທີ່ຢູ່ທ່າມກາງຫຸບເຂົາເນາະ. ເພິ່ນຈັດເປັນໝູ່ບ້ານອະນຸລັກປ່າເດ້ເນາະ. ເນື້ອທີ່ອ້ອມໆຢູ່ທີ່ບ້ານອາງໍນີ້ ສຳລັບພູເຂົານີ້ເພິ່ນຈະເປັນປ່າສະຫງວນພີ່ນ້ອງ, ຈັດເປັນປ່າສະຫງວນເນາະ ປະມານ 1545 ເຮັກຕາເນາະ, ຂຶ້ນກັບບ້ານອາງໍ ເມືອງຕາໂອ້ຍ ແຂວງສາລະວັນ. ສະບາຍດີອາຈານ. ສະບາຍດີ ສະບາຍດີ. ຊິໄປໃສນີ້? ໄປເຮືອນນາຍບ້ານ. ນາຍບ້ານ. ເອົາ ຂໍຖາມແດ່ອາຈານ ອາຈານສອນຢູ່ນີ້ຈັກປີແລ້ວ? 4-5 ປີແລ້ວ. 4-5 ປີແລ້ວ. ນີ້ກໍຄືໂຮງຮຽນ ຫຼືວ່າໂຮງຮຽນປະຖົມສົມບູນ ຢູ່ທີ່ບ້ານອາງໍເນາະ. ມີແຕ່ຊັ້ນ ປ.1 ຫາ ປ.5 ເນາະ. ເປັນໂຮງຮຽນຫຼັງເຂົາເລີຍພີ່ນ້ອງ. ບັນຍາກາດນີ້ດີຂະໜາດເນາະ ໂຮງຮຽນນີ້. ປາດໂທ້ ເດັກນ້ອຍໃນເຂດນີ້ນີ້ກໍຖືວ່າໄດ້ມາໂຮງຮ່ຳໂຮງຮຽນເນາະ, ກໍຍັງມີໂຮງຮຽນໃຫ້ມາຮຽນພີ່ນ້ອງເອີຍ. ເພາະວ່າເຂດອື່ນນີ້ກໍມີຢູ່ເນາະ, ແຕ່ວ່າບາງບ້ານກໍອາດຈະຢູ່ຫ່າງຢູ່ໄກກັນເນາະ, ແຕ່ວ່າເຂດນີ້ນີ້ເພິ່ນຈະເຮັດໂຮງຮຽນຢູ່ໃນບ້ານເລີຍ ບ້ານອາງໍ. ທຳອິດກໍບ້ານອາງໍນີ້ເຂົ້າມາບໍ່ໄດ້ພີ່ນ້ອງເນາະ ແລະ ທາງແຂວງເພິ່ນກໍຕ້ອງຢາກໃຫ້ບ້ານອາງໍນີ້ຍົກຍ້າຍອອກໄປເນາະ ໄປຢູ່ນອກ. ແຕ່ວ່າຊາວບ້ານເຂົາເຈົ້ານີ້ ເຂົາເຄີຍລຶ້ງເຄີຍຢູ່ທາງນີ້ແລ້ວເນາະ, ເຂົາລຶ້ງເຄີຍຢູ່ທາງນີ້ແລ້ວ ແລະເຂົາກໍຢາກຢູ່ນີ້ພີ່ນ້ອງ, ເຂົາບໍ່ຢາກອອກໄປເນາະ. ເພາະວ່າໄຮ່ນາສວນຕ່າງໆ ພີ່ນ້ອງ, ບໍ່ວ່າຈະເປັນສວນກາເຟ ສວນໝາກມ່ວງເນາະ ກໍຍັງຢູ່ໃນບ້ານນີ້. ຖ້າວ່າເຂົາອອກໄປແລ້ວ ເຂົາຈະບໍ່ມີຫວັງຫາຢູ່ຫາກິນພີ່ນ້ອງເອີຍເນາະ. ກໍເລີຍວ່າຈຳເປັນ ທາງຫ້ອງການລັດເຂົາກໍເລີຍເຮັດທາງເຂົ້າມາໃຫ້ເນາະ, ເຮັດທາງເຂົ້າມາໃຫ້ ກໍໄດ້ສ້າງໂຮງຮຽນປະຖົມສົມບູນບ້ານອາງໍໃຫ້. ບ້ານອາງໍນີ້ ຄວາມໝາຍຄືບ້ານອາງໍນີ້ ເພິ່ນວ່າບ້ານໄມ້ແປກພີ່ນ້ອງເນາະ, ແຕ່ລຸ້ນພໍ່ລຸ້ນແມ່ ແຕ່ວ່າ 100 ກວ່າປີເນາະ ທີ່ວ່າເພິ່ນມາຢູ່ທຳອິດນີ້ ເພິ່ນຈະເຫັນຕົ້ນໄມ້ແປກໃຫຍ່ໆ ໃຫຍ່ທີ່ສຸດພີ່ນ້ອງເນາະ. ໄມ້ແປກໄມ້ນັ້ນຢູ່ພາກຫ້ວຍເຊລະມັງເນາະ, ກໍເລີຍວ່າເຮັດໃຫ້ເພິ່ນນີ້ຮ້ອງຕັ້ງຊື່ບ້ານນີ້ກໍເປັນບ້ານອາງໍເນາະ. ຖ້າວ່າແປເປັນພາສາກາງເຮົາ ພາສາລາວເຮົານີ້ກໍຄືບ້ານໄມ້ແປກເນາະ. ສະບາຍດີ ສະບາຍດີ. ຊິໄປທາງເດີນີ້? ເຂົາຢາກອາຍກ້ອງເດ້. ຊິໄປໃສ? ໄປໄຮ່ບໍ່? ໄປໄຮ່. ອຸ້ມລູກອຸ້ມຫຼານໄປເນາະ. ນີ້ແຫຼະຊີວິດປະຈຳວັນຂອງແມ່ຍິງໃນຊົນເຜົ່າອາງໍເນາະ ຫຼືວ່າຊົນເຜົ່າປາໂກະ ພີ່ນ້ອງເອີຍ, ຢູ່ໃນບ້ານອາງໍນັ້ນເອງເນາະ. ພຸ້ນ ໄປໄຮ່ແລ້ວ ອຸ້ມລູກໄປເນາະ. ບັນຍາກາດບ້ານເຂົາເຈົ້ານີ້ຖືວ່າດີເນາະ, ຄັກໄປອີກແບບພີ່ນ້ອງ. ພຸ້ນໃດ ພຸ້ນໃດ ໄຮ່ເພິ່ນຢູ່ທາງພຸ້ນພີ່ນ້ອງເນາະ. ໂອ້ ມາແຕ່ຂຸດຢາງບົງ. ໂອ້ ສວຍໆ ແລ້ວໄປອີກ. ໄປແຕ່ເຊົ້າພີ່ນ້ອງເນາະ, ໄປຕັດຕົ້ນຢາງບົງແຫຼະ ສວຍໆ ເພິ່ນກໍຊິໄປອີກນີ້ເພິ່ນວ່າ. ນີ້ຄືເລົ້າ ຫຼືວ່າຫວ່າງເກັບເຂົ້າຂອງຊາວບ້ານເພິ່ນ. ສ່ວນຫຼາຍຊົນເຜົ່າປາໂກະເພິ່ນຈະເອົາເລົ້າຫ່າງອອກຈາກເຮືອນ ແລະ ເຂົ້າສານເພິ່ນຈະບໍ່ໄດ້ເອົາໄວ້ໃນເຮືອນພີ່ນ້ອງເນາະ, ເພິ່ນຈະເອົາອອກມາປະໄວ້ຢູ່ນອກເນາະ, ບໍ່ວ່າຈະເປັນທາງສົ້ນບ້ານ ຫຼືວ່າທາງເຂົ້າບ້ານນັ້ນເອງເນາະ. ເຮົາຈະພົບເຫັນຫຼາຍ ກໍຄືຊົນເຜົ່າປາໂກະເພິ່ນນີ້ແຫຼະເນາະ ຫຼືວ່າທາງເມືອງຕາໂອ້ຍເພິ່ນເນາະ. ນີ້ເລົ້ານີ້ ໂອ້ ຕັ້ງລຽນກັນສັບລາບເລີຍພີ່ນ້ອງເນາະ. ພຸ້ນ ປະມານເດືອນ 11 ເຂົາຈະເຮັດບຸນເຫຼົ້າເນາະ ກິນງະເນາະ ທາງນີ້ເຮັດເປັນງານໃຫຍ່ໄດ໋ ລວມບ້ານພີ່ນ້ອງ ຈະມີຂ້າງົວຂ້າຄວາຍເນາະ ບາງຄົນເຂົາກໍເຮັດຮີດແກ້ບະເນາະ ກໍຄືບາງຄົນກໍໄດ້ຫຼາຍແດ່ພີ່ນ້ອງ ເຮັດໄຮ່ເຮັດນາໄດ້ຫຼາຍ ບໍ່ເຈັບບໍ່ປ່ວຍເນາະ. ຄົນໃນເຂດນີ້ນີ້ ທຸກໆທ້າຍປີເຂົາຈະພາກັນກິນ ກິນງະນັ້ນເອງພີ່ນ້ອງ ຫຼືວ່າເຮັດບຸນເຫຼົ້າເຂົາເນາະ. ນີ້ ເຂົາຕັ້ງເລົ້າໄວ້ແບບຊີ້ນີ້ ເຂົ້າເຂົາບໍ່ໄດ້ເສຍເດ້ພີ່ນ້ອງເນາະ ເພາະວ່າຊາວບ້ານເຂົານັບຖືເລື່ອງສາສະໜາຜີ ນັບຖືຫຼາຍໆຢ່າງພີ່ນ້ອງເອີຍເນາະ. ແລະເວລາທີ່ວ່າໃຜເຮັດຜິດ ຫຼືວ່າມາລັກເອົາເຂົ້າໃນເລົ້ານີ້ ຖ້າວ່າຜິດຜີນີ້ ເຂົາຕ້ອງໄດ້ປັບໃໝ ແລ້ວກໍຈັບກຸມ. ການປັບໃໝຂອງເຂົານີ້ແມ່ນຈະໄດ້ເສຍງົວເສຍຄວາຍພີ່ນ້ອງເອີຍເນາະ ແລ້ວກໍຈັບກຸມເຂົ້າຄຸກພ້ອມເນາະ. ນີ້ແຫຼະກໍເລີຍວ່າເຮັດໃຫ້ຊາວບ້ານຊົນເຜົ່າປະໂກະເນາະ ຫຼືວ່າບ້ານໃນບ້ານອາງໍນີ້ ໄດ້ມີຄວາມຊື່ສັດເນາະ. ຖ້າວ່າເຂົາເວົ້າຫຍັງອອກໄປ ເຂົາກໍຕ້ອງເຮັດໃຫ້ມັນໄດ້ພີ່ນ້ອງເນາະ ຕ້ອງໄດ້ນັບຖືເຂົາ. ຄົນຊົນເຜົ່ານີ້ສ່ວນຫຼາຍຖ້າເຂົາເວົ້າແລ້ວ ເຂົາຈະເຮັດຈິງທຳຈິງ ເຂົາຈະບໍ່ຕົວະຫຼອກລວງພີ່ນ້ອງເອີຍເນາະ. ຖ້າວ່າໄດ້ເອີ່ຍປາກເວົ້າຫຍັງອອກໄປແລ້ວ ກໍຕ້ອງໄດ້ເຮັດແທ້ໆເລີຍແຫຼະເນາະ. ເລົ້າລຽນສັບລາບຢູ່ເນາະ ຈະເຫັນຕັ້ງຢູ່ທາງເຂົ້າບ້ານກັບຢູ່ທາງອອກໄປບ້ານເຂົາເນາະ. ແຕ່ລຸ້ນພໍ່ລຸ້ນແມ່ມານີ້ ເຂົາເຈົ້າຈະອັນນັ້ນ ຈະເຮັດສືບທອດກັນມາແຕ່ດົນໆ ພີ່ນ້ອງເນາະ. ໂຕນີ້ກໍເປັນການແກ້ກົນເນາະ ບໍ່ໃຫ້ອັນຄົນນີ້ລັກໂລບພີ່ນ້ອງເອີຍເນາະ ຫຼືວ່າແກ້ກົນບໍ່ໃຫ້ເອົາເຂົ້າໄປໄວ້ຢູ່ຂ້າງໃນບ້ານເຂົານີ້. ຖ້າເອົາເຂົ້າໄປໄວ້ຢູ່ຂ້າງໃນບ້ານນີ້ ເວລາຖືກອັກຄີໄພ ຫຼືວ່າໄຟໄໝ້ເຮືອນໄໝ້ຊານພີ່ນ້ອງເນາະ ຈະບໍ່ເຫຼືອຫຍັງເລີຍໃດ໋ ຈະບໍ່ຫຼົງເຫຼືອຫຍັງເລີຍເນາະ. ອີກແບບ ຢູ່ທາງນີ້ຈະມີຫຼາຍເດ້ ໃນປ່າຢູ່ທາງນີ້ຈະມີຫຼາຍພີ່ນ້ອງ ຢູ່ຕາມຕົ້ນໄມ້ຕ່າງໆເນາະ ກ້ວຍໄມ້ເນາະ. ແຕ່ວ່າຢູ່ທາງບ້ານເຮົານີ້ຂາຍນີ້ກໍຖືວ່າລາຄາສູງຄືກັນເນາະ ບ້ານເພິ່ນນີ້ຂາຍອັນໜຶ່ງລະ 200,000 ກີບພີ່ນ້ອງເອີຍ. ສ່ວນຫຼາຍຈະເປັນອັນກ້ວຍໄມ້ພັນພື້ນບ້ານເນາະ ຢູ່ທາງບ້ານເພິ່ນ ແຕ່ວ່າພັນຫຍັງບໍ່ໂນດກໍບໍ່ຮູ້ຄືກັນ. ກ້ວຍ ຊິເອົາໄປປູກບໍ່? ປູກຢູ່ໄຮ່. ອັນຫຍັງກໍກ້ວຍນະ ເປະ ກ້ວຍເປະເນາະ ເປະແຫຼະ ຈອດໄປໄດ້. ເຫັນ ມືດຕຶບເລີຍ ບໍ່ເຂົ້າໃຈພາສາເລີຍ. ເອົາໄປປູກຢູ່ໄຮ່ ຕັດມາແລ້ວກໍຂຶ້ນໄປໄຮ່ ມື້ນີ້ເອົາຂຶ້ນປູກນຳເນາະ. ເຂົ້າກຳນີ້ ໂຕນີ້ຈະເປັນເຂົ້າໄຮ່ເນາະ ແຕ່ວ່າເປັນເຂົ້າກຳ ຕຳເອົາ ຕອນເຊົ້າໆ ຊາວບ້ານເຂົາຈະຕຳເອົາເດ້ ເຂົາຈະບໍ່ໄດ້ສີ ເພາະວ່າທາງນີ້ບໍ່ມີໄຟຟ້າ ບໍ່ມີນ້ຳປະປາເດ້ເນາະ. ເວລານ້ຳລິນບໍ່ມານີ້ ເຂົາກໍລົງເຊລະມັງເລີຍມາອາບນ້ຳ. ນີ້ ໂຕນີ້ຕຸກນ້ຳກິນເດ້ນີ້ ຕຸກນ້ຳກິນ ເປັນຕຸກນ້ຳມັນເຄື່ອງນີ້ແຫຼະ ນ້ຳມັນເຄື່ອງລົດໄຖ ທີ່ວ່າເຂົາເຈົ້າເອົາມາທຳຄວາມສະອາດແລ້ວ ແລ້ວກໍມາໃຊ້ເນາະ ປັບປ່ຽນນະ ແກ້ໄຂ ບໍ່ຕ້ອງໄດ້ໄປຊື້ຕຸກແບບສະອາດໆ ຄືຢູ່ໃນເມືອງ ມັນກໍຢາກລາຄາແພງພີ່ນ້ອງ ມັນກໍເວົ້າເລື່ອງເສດຖະກິດຄອບຄົວແດ່ເນາະ. ກະລອກກະຮອ ເຫັນບໍ່ ຕະກະງາວ. ອັນນີ້ຈະເປັນກະຫວາຍເລີຍເນາະ ໂອ້ ຄັກໆໆຂະໜາດ. ບັນຍາກາດນີ້ຢາກຄືກັບບ້ານຕຸງແຕງເດ້ພີ່ນ້ອງເອີຍເນາະ ເຮືອນຊານເຂດນີ້ນີ້ ບາງຫຼັງຄາເຮືອນນີ້ກໍຈະເປັນເຮືອນດິນເຮືອນກໍ່ ເປັນເຮືອນສອງຊັ້ນ ແຕ່ບາງຫຼັງຄາເຮືອນກໍຍັງເປັນແບບຊົງແບບດັ້ງເດີມເດ້ ເຫັນບໍ່? ເອົາຂີ້ຫີນຄ້ຳເສົາໄວ້ແລ້ວເດ້ເນາະ ຮອງພື້ນໄວ້ເນາະ ແບບຄ້າຍໆກັບບ້ານຕຸງແຕງເກົ່າເລີຍເນາະ. ໂຕນີ້ຈະເປັນການເຈື່ອນ ບໍ່ໃຫ້ດິນມັນຊຸດພີ່ນ້ອງເນາະ ເພາະວ່າດິນທີ່ເພິ່ນຂຸດລົງມານີ້ກໍຂຸດມາແຕ່ພູພຸ້ນແຫຼະເນາະ. ກ່ອນຊິເຮັດເຮືອນໄດ້ກໍເຂົາກໍໄດ້ຂຸດກ່ອນພີ່ນ້ອງເອີຍເນາະ. ຫຼັງຈາກຂຸດແລ້ວລົງມາກໍເອົາຫີນຈາກແມ່ນ້ຳເຊລະມັງນີ້ແຫຼະເນາະ ມາປະໄວ້ ປະໄວ້ຕາມແຄມມັນ ເພາະວ່າບໍ່ໃຫ້ດິນເຈື່ອນເນາະ. ນີ້ ໂອ້ ເພິ່ນເປີດເພງຊົນເຜົ່າແລ້ວເດ້ນີ້ນະເນາະ. ນີ້ ເຫັນບໍ່? ໂຕນີ້ຈະເປັນເພງປະຈຳຊົນເຜົ່າຂອງຊົນເຜົ່າປາໂກະ ພີ່ນ້ອງເນາະ. ນີ້ເຫັນບໍ່? ເປັນເຄື່ອງດົນຕີແບບບູຮານນະທີ່ເຂົາໃຊ້ເນາະ ຈະບໍ່ແມ່ນເຄື່ອງດົນຕີແບບວ່າອີເລັກໂທນິກຕ່າງໆ ບໍ່ໄດ້ໃຊ້ໄຟຟ້າພີ່ນ້ອງ ຈະເປັນກອງ ຈະເປັນກອງ ຈະເປັນຊໍພີ່ນ້ອງເອີຍເນາະ. ສຽງດົນຕີແບບຊີ້ນີ້ຈະມີເອກະລັກຢູ່ທາງເຜົ່າປາໂກະເນາະ ຫຼືວ່າທາງພາກໃຕ້ຂອງລາວເຮົາ. ຢູ່ໃນບ້ານມີສອງຮ້ານບໍ່? ເອີ ມີສອງຮ້ານເນາະ ຮ້ານຢູ່ທາງໜ້າກັບທາງຫຼັງເນາະ. ເອີ ເພິ່ນຂາຍເຄື່ອງພ້ອມພີ່ນ້ອງເນາະ ຈະເປັນສິນຄ້າພໍໄດ້ຂາຍຢູ່ໃນບ້ານ ມີເກືອ ມີແປ້ງນົວເນາະ. ໂດຍ ເອີ ເບິ່ງ ຂໍຖ່າຍໜ້ອຍເດີ. ໂອ້ຍ ເອີ ຢາກມືດໆແດ່ພີ່ນ້ອງເອີຍເນາະ ບັນຍາກາດທາງໃນກະມີເກືອ ມີແປ້ງນົວເດ້ ເພິ່ນຂາຍ. ຂາຍຢູ່ໃນບ້ານຖົງເທົ່າໃດ? ເກືອບໍ່? ເອີ ເກືອ 6,000 6,000. ແປ້ງນົວເດຊະ? ແປ້ງນົວ 7,000 ແປ້ງນົວ. ເອີ ຖົງໃຫຍ່ໆຫັ້ນນະ. ຖົງໃຫຍ່ໆພຸ້ນຫວາ? ເອີ 25,000. ເອີ 25,000 ຂາຍສ່ຳກັບທາງນອກເນາະ ກໍບໍ່ແພງ ລາຄາສ່ຳກັບທາງນອກເລີຍ. ເອີ ກໍຖືວ່າເພິ່ນຂາຍຖືກເດ້ພີ່ນ້ອງເອີຍ ຢູ່ທາງໃນນີ້ເພິ່ນຍັງຂາຍແຕ່ສ່ຳກັບຢູ່ທາງນອກ ກໍຖືວ່າຖືກເດ້ເນາະ. ຢູ່ຕາມເສັ້ນທາງໃຫຍ່ນີ້ ບໍ່ໂນດໄປຊື້ກໍຍັງລາຄາຄືກັນເນາະ. ເອີ ເພິ່ນໄປເອົານ້ຳບໍ່ເມຍເຈົ້າ? ເອີ ໄປຕັກເອົານ້ຳ ນີ້ ເພິ່ນໄປເອົານ້ຳເດ້ເນາະ ນ້ຳກິນ. ນ້ຳລິນບໍ່ມາບໍ່? ບໍ່. ນ້ຳລິນມີບັນຫາແລ້ວເນາະ. ແມ່ນ. ເອີ ຈັກມື້ແລ້ວບໍ່ໄດ້? ກຳລັງສອງມື້. ໂອ້ ຈັກໜ້ອຍຂຶ້ນໄປແປງໄປເບິ່ງແລ້ວເນາະ. ແມ່ນ. ເປັນຫຍັງຄືບໍ່ມາພີ່ນ້ອງ? ເອົ້າ ຈັກໜ້ອຍໃນບ້ານເພິ່ນ ແລ້ວກໍໝູ່ບ້ານເພິ່ນກໍຊິພາກັນຈັດຄົນຂຶ້ນໄປເບິ່ງແຫຼະເນາະ. ສອງມື້ແລ້ວບໍ່ໄດ້ໃຊ້ນ້ຳລິນເພິ່ນວ່າ. ຂອບມົກຂອບໃຈຫຼາຍໆ. ພີ່ນ້ອງເອີຍ ຢູ່ເຄີໆ ຢູ່ຂ້າງໆກັບອັນບ້ານເພິ່ນນີ້ ຈະເປັນບັນຍາກາດທີ່ວ່າ ຈະເປັນສະຖານທີ່ມ້ຽນເຂົ້າເພິ່ນ ກໍຄືສະຖານທີ່ປຸກເລົ້າເນາະ. ສະຖານທີ່ປຸກເລົ້ານີ້ເພິ່ນຈະເອົາອອກມາປະໄວ້ຢູ່ນອກເຮືອນນອກຊານເດ້ ຈະບໍ່ໄດ້ອັນປະໄວ້ໃນເຮືອນ ຄືບາງຊົນເຜົ່າເນາະ. ແຕ່ທາງອັນເມືອງຕາໂອ້ຍ ຫຼືວ່າທາງໃຕ້ນີ້ ເພິ່ນຈະເອົາເລົ້ານີ້ປະໄວ້ນອກເນາະ ຄືແບບຊີ້ແຫຼະພີ່ນ້ອງເນາະ. ນີ້ກໍຄືເລົ້າຂອງຊາວບ້ານເຂົາ ເຂົາປະໄວ້ຈັ່ງຊີ້ນີ້ ດີຢ່າງໜຶ່ງກໍຄືເວລາເກີດອັກຄີໄພພີ່ນ້ອງ ເວລາເກີດໄຟໄໝ້ເນາະ ໃນບ້ານ ຫຼືວ່າໃນເຮືອນຫຼັງໜຶ່ງ ເຮືອນເຖິງຈະໄໝ້ ແຕ່ວ່າເຂົ້າກໍຍັງເຫຼືອຢູ່ເນາະ ເຂົ້າກໍຍັງເຫຼືອຢູ່ ເຖິງວ່າຈະບໍ່ມີເຮືອນຢູ່ກໍຍັງມີເຂົ້າກິນນະພີ່ນ້ອງເອີຍເນາະ. ແລ້ວກະການທີ່ເຂົາເອົາອັນເລົ້າມາປະໄວ້ນອກຈັ່ງຊີ້ ຖ້າວ່າເອົາເຂົ້າໄປໄວ້ເຮືອນຈະຄະລຳເນາະ ຈະຜິດຜີພີ່ນ້ອງເອີຍເນາະ. ເຂົາກໍເລີຍວ່າຕ້ອງໄດ້ເອົາເລົ້າມາປະໄວ້ຢູ່ຂ້າງນອກເນາະ. ນີ້ເຫັນບໍ່? ນີ້ແຫຼະບັນຍາກາດເນາະ ຕອນເຊົ້າໆ. ອ້າວ ນີ້ແຫຼະພີ່ນ້ອງເອີຍ ກໍຄືຫວ່າງເກັບເຂົ້າ ອູ່ເຂົ້າອູ່ນ້ຳຂອງຊົນເຜົ່າປາໂກະເນາະ ຢູ່ທີ່ບ້ານອາງໍ. ກໍຖືວ່າຍັງຫຼາຍເລົ້າເຕີບພີ່ນ້ອງເນາະ. ໂຕນີ້ຈະເປັນເລົ້າຢູ່ສົ້ນບ້ານໃດເນາະ ແຕ່ວ່າຍັງມີອີກຢູ່ໜ້າບ້ານເຂົາເຈົ້າກໍມີພີ່ນ້ອງ. ຕອນເຂົ້າບ້ານເຂົາຈະມີອີກຈຸ່ມໜຶ່ງ ເລົ້າໂຕນັ້ນນະເນາະ ກໍຫຼາຍເຕີບ. ຢູ່ຫວ່າງນີ້ນີ້ມີກ້ອນຫີນກ້ອນໃຫຍ່ໆຫຼາຍກ້ອນພີ່ນ້ອງເອີຍເນາະ ຢູ່ຕາມແມ່ນ້ຳເຊລະມັງ. ເຂົາຈະເອົາອັນກ້ອນຫີນນີ້ຂຶ້ນມາເປັນອຸປະກອນທີ່ສຳຄັນ ອຸປະກອນໜຶ່ງກໍຄືການເອົາມາຮອງຕີນເສົາ ບໍ່ວ່າຈະຮອງຕີນເສົາເຮືອນ ຮອງຕີນເສົາເລົ້າເນາະ. ສະໄໝກ່ອນນີ້ເຂົາຈະເອົາມາຮອງເລີຍແຫຼະເນາະ ແຕ່ວ່າມາໃນປັດຈຸບັນນີ້ ບາງຫຼັງຄາເຮືອນເຂົາກໍຈະເອົາປູນເນາະ ຊື້ເສົາປູນນ້ອຍໆມາຮອງພີ່ນ້ອງເນາະ. ແຕ່ວ່າບາງຫຼັງຄາເຮືອນທີ່ບໍ່ມີ ເຂົາກໍຈະເອົາກ້ອນຫີນນີ້ເດ້ ກ້ອນຫີນນີ້ແຫຼະມາຮອງຕີນເສົາເນາະ ເພື່ອບໍ່ໃຫ້ປວກ ບໍ່ໃຫ້ເສົານີ້ລົ້ມພີ່ນ້ອງເອີຍ ບໍ່ໃຫ້ອັນ ເຮືອນນີ້ລົ້ມ ບໍ່ໃຫ້ເລົ້ານີ້ລົ້ມເນາະ. ພີ່ນ້ອງ ມື້ຄືນນີ້ບ່າວໂນດກັບທີມງານເຮົາກໍພາກັນໄດ້ມານອນເຮືອນພໍ່ບ້ານເນາະ ພາກັນນອນຢູ່ຫວ່າງນີ້ແຫຼະ. ມື້ຄືນນີ້ກໍ ໂອ້ ຖືວ່າອົບອຸ່ນຫຼາຍພີ່ນ້ອງເນາະ ມານອນເຮືອນເພິ່ນກໍເປັນບັນຍາກາດອີກແບບໜຶ່ງ ທີ່ວ່າບໍ່ເຄີຍສຳຜັດມາກ່ອນ. ສະບາຍດີພໍ່ເອີຍ. ເອົາ ດຽວບ່າວໂນດພາພໍ່ແມ່ພີ່ນ້ອງຂຶ້ນໄປເບິ່ງຫວ່າງແຕ່ງຢູ່ຄົວກິນຂອງເພິ່ນກ່ອນເນາະ. ນີ້ ເຂົ້າກ່ອນ. ໂດຍ ນີ້ກໍຄືພໍ່ກັບແມ່ນາຍບ້ານ. ອັນນີ້ພໍ່ຂອງພໍ່ນາຍບ້ານເພິ່ນ. ຖາມແດ່ພໍ່ເອີຍ ປີນີ້ອາຍຸຈັກປີລະ? ພໍ່ອາຍຸຈັກປີລະ? ໄດ້ບໍ່ 80? 90. 90 ແລ້ວ. ໂອ້ 90 ປີແລ້ວ. 90 ປີ ຖືວ່າຍັງຫັນຢູ່ເນາະ. ເຈົ້າ ເຈົ້າ. ບໍ່ໄດ້ໄປໄຮ່ເລີຍເນາະ? ເຈົ້າ. ໄຮ່ບໍ່ໄດ້ໄປເລີຍ ມີແຕ່ລູກຫຼານໄປແມ່ນບໍ່? ເຮັດໄຮ່ເຮັດສວນ ໄປປູກເຂົ້າບໍ່ໄດ້ໄປເລີຍເນາະ ປູກເຂົ້າເນາະ. ບໍ່. ຂຶ້ນພູບໍ່ໄດ້ແລ້ວ ແຕ່ວ່າເພິ່ນ 90 ປີນີ້ຍັງຫັນຢູ່ເລີຍພີ່ນ້ອງ ໄປມາຫາສູ່ຢູ່ໃນໝູ່ບ້ານນີ້ ໂອ້ ສະບາຍເລີຍ. ອັນນີ້ກໍຄືແມ່ນາຍບ້ານ. ເພິ່ນອາຍຸຈັກປີແລ້ວພໍ່ນີ້? ຈັກປີລະ? 9 ປີ. 90 ຄືກັນ. ໂອ້ 90 ປີ ບໍ່ແມ່ນ 9 ປີເດີພີ່ນ້ອງເດີ. ເພິ່ນຢາກຫຼົງໆລືມໆເລື່ອງອາຍຸເນາະ. 90 ປີຄືກັນ. 90 ປີຄືກັນ. ໂດຍ ອັນນີ້ນີ້ເຂົ້າໄຮ່ເນາະພໍ່ເນາະ. ເຂົ້າໄຮ່. ນີ້ ໂອ້ ຢາກມືດໆແດ່ພີ່ນ້ອງເອີຍ. ເຂົ້າໄຮ່ ເຂົ້າໄຮ່. ນີ້ຈະເປັນເຂົ້າໄຮ່ ຂໍຈັບແດ່ເດີພໍ່ເດີ. ເຈົ້າ. ນີ້ເປັນເມັດອັນນີ້ໄດ໋ ເປັນເມັດນ້ອຍໆຈັ່ງຊີ້ເນາະ ເມັດນ້ອຍໆຢູ່ທາງນີ້ ບໍ່ໄດ້ເປັນເມັດໃຫຍ່ປານໃດ. ອັນນີ້ກໍຄືຫວ່າງແຕ່ງຢູ່ຄົວກິນຂອງເຮືອນນາຍບ້ານເພິ່ນພີ່ນ້ອງເນາະ ຈະເປັນແບບຄົວແບບດັ້ງເດີມເນາະ ແຕ່ລຸ້ນພໍ່ລຸ້ນແມ່ ແຕ່ສະໄໝ 50-60 ປີແບບຊີ້ ກໍຢູ່ໃນເມືອງເຮົາກໍເປັນແບບນີ້ຄືກັນພີ່ນ້ອງເນາະ ຈະມີເຮືອນ ແລະມີຊານ ແລ້ວກໍມີເຮືອນຄົວເນາະ. ເຈົ້າ ເຈົ້າ. ນີ້ ອັນນີ້ກໍຄືຕົ້ມຊາ ນ້ຳຊາເນາະ. ເນາະ. ນ້ຳຊາ ນ້ຳຕົ້ມ ນ້ຳຊາ ນ້ຳຊາ. ໃບຊາໃດທີ່ເພິ່ນໃສ່ຢູ່ໃນນີ້ ໂອ້ ຢາກມັນຮ້ອນບໍ່? ຈະເປັນຊາພີ່ນ້ອງເອີຍ ແນມບໍ່ຢາກເຫັນປານໃດ ຂໍໂທດຂໍອະໄພເນາະ ຢາກມືດໆແດ່ ບ່າວໂນດກໍບໍ່ມີໄຟເສີມ. ຫວ່າງແຕ່ງຢູ່ຄົວກິນ ກໍເປັນແບບຊີ້ແຫຼະພີ່ນ້ອງເນາະ ໃນເຂດຊົນນະບົດເຮົາ ຄືວ່າແຂກມາເຮືອນມາຊານນີ້ ເພິ່ນຈະມີນ້ຳຊາເນາະ ມີໝາກກ້ວຍພີ່ນ້ອງເອີຍ. ແຫ້ງ ບໍ່ຈອມກາງໄມ້. ອັນນີ້ນະ ງ່າຍໆ. ແນວນີ້ແຫຼະພີ່ນ້ອງເອີຍເນາະ. ບໍ່ຮູ້ ເພິ່ນບໍ່ຮູ້ ຄວາມລາວ ບໍ່ຮູ້ຄວາມລາວ. ແຕ່ວ່າເປັນລຸ້ນລູກນີ້ຈະຮູ້ຄວາມລາວ ແຕ່ວ່າລຸ້ນພໍ່ນີ້ບໍ່ ລຸ້ນພໍ່ລຸ້ນແມ່ນີ້ບໍ່ປານໃດພີ່ນ້ອງເນາະ ເລື່ອງຄວາມລາວ. ລຸ້ນໃໝ່ບໍ່ຮູ້ ມາລຸ້ນເກົ່າເນາະ. ລຸ້ນເກົ່າເນາະແມ່ເນາະ. ນີ້ເຫັນບໍ່ ຄົກເພິ່ນ ນີ້ຄືຄົກເດ້ພີ່ນ້ອງ ເຫັນບໍ່ ເຫັນບໍ່ນີ້ ນີ້ຈະເປັນຄົກເນາະ ຄົກບູຮານນັ້ນແຫຼະພີ່ນ້ອງ ເອົາໄມ້ເຮັດ. ໂອ້ໂຫ ຄົກດຳ ໃຊ້ໄດ້ຕະຫຼອດຊີວິດແບບຊີ້ນີ້ ສືບທອດມາແຕ່ລຸ້ນພໍ່ລຸ້ນລູກລຸ້ນຫຼານພຸ້ນແຫຼະເນາະ ຖ້າວ່າເຮັດຄົກອັນນີ້ອອກໄປນີ້. ໂຕ ອັນນີ້ແມ່ນຫຍັງ? ໂອ້ ຕົ້ມມື້ຄືນນີ້ບໍ່? ຕົ້ມໄກ່ ມື້ຄືນນີ້ນາຍບ້ານເພິ່ນກໍຕົ້ມໄກ່ສູ່ກິນພີ່ນ້ອງ. ໂຕໜຶ່ງ ບໍ່ຮູ້ຄືກັນ ມາເພິ່ນຂ້າໄກ່ຮຽບຮ້ອຍແລ້ວ. ໂອ້ ຂອບມົກຂອບໃຈເພິ່ນຫຼາຍໆ ທີ່ຕ້ອນຮັບເປັນຢ່າງດີ. ນີ້ກໍຄືຊານພີ່ນ້ອງເນາະ ຫວ່າງລ້າງຖ້ວຍລ້າງບ່ວງ ຫວ່າງລ້າງຖ້ວຍລ້າງບ່ວງເພິ່ນຢູ່ຫວ່າງນີ້ເນາະ. ບັນຍາກາດຫຼັງບ້ານ ພູເຂົາອ້ອມຮອບເລີຍເດ້. ຄົນຫຼໍ່ໆ ຫ້ອງໃດນີ້? ຮຽນຫ້ອງໃດໂຕ? ປ.4 ໂອ້ ຮຽນເກັ່ງໆເດີຫຼ້າເດີ. ເປັນຫຍັງ? ໂຕໄດ້ຮຽນຫ້ອງເລີ? ປ.ໃດ? ປ.1 ປ.1 ອໍ ປ.1 ເອົາມາ ຫຍັບມາ ຫຍັບມາພີ້ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານອີລຸງ ຫຍັບມາລະ. ປ.1 ໂຕເນາະ ປ.2 ໂອ້ ຫຍັບມາພີ້ ຫຍັບມາ ມາ ບໍ່ຢ້ານນະ ບໍ່ຕ້ອງຢ້ານເດີ ບໍ່ຢ້ານເດີ. ຄັກເນາະ ມີແຕ່ຜູ້ເປັນຕາແພງເນາະ. ເອົາ ໄປຍັງບໍ່ໄດ້ ມາ ຫຍັບມາ.